ສະບາຍດີ ສະບາຍດີເດີ. ໂອ້ ເຂົາເຈົ້າປັດເຂົ້າຕອນເຊົ້າ ປະມານ 8 ໂມງ ເພາະວ່າເຂດນີ້ເຂົາເຈົ້າຜັດກ່ອນໃຫ້ມັນເປັນໃນ ແລ້ວກະຈຶ່ງມາຕຳ. ມາຢູ່ກະຫັ້ນ ຕະວັນເຊ ຕະວັນເຊບໍ? ຕາເຊດົງນາວ. ເພາະວ່າມັນເປັນໄດ້ແລ້ວ ຊິເອົາ ແລ້ວກະຂໍນຳເພິ່ນ ມີໂຮງສີໝູ່ບ້ານນີ້ກະ ເຂົາເຈົ້າຂໍ ເພາະວ່າ ເພາະວ່າສາລະບົດນີ້ກະ ມື້ນີ້ເຂົ້າໄປໄຮ່ໄປນາໝົດເດ້ ຢູ່ເຂດນີ້ສ່ວນຫຼາຍເຂົາເຈົ້າເຮັດໄຮ່ເຮັດນາ ສາລະບົດໜ້ອຍໜຶ່ງ ສ່ວນຫຼາຍຫຼິ້ນນ້ອຍກະຫຼິ້ນແຊວໆ. ເອົາ ສະບາຍດີທຸກຄົນ ສະບາຍດີ FC ເດີ ທີ່ຕິດຕາມຮັບຊົມຂອງບ່າວລິງ ກະມາອັບເດດຂອງວິຖີຊີວິດຂອງໝູ່ບ້ານ ກະທາງຊົນນະບົດ ກະຮັບເບິ່ງຮັບຊົມໄປພ້ອມໆກັນ ກະ ເພາະວ່າລົດເລັກນ້ອຍ ເຂົາເຈົ້າຫຼິ້ນ ເພາະວ່າເລັກນ້ອຍໝູ່ບ້ານນີ້ກະ ເຂົາເຈົ້າຫຼິ້ນເຮັດລົດຈັກ ແລ້ວກະແນວເຂົາຫຼິ້ນຕ່າງໆ ເນາະ. ສະບາຍດີ ມ່ວນບໍ່? ສະບາຍດີ ມ່ວນບໍ່? ອໍ ເພາະວ່າສາລະບົດນີ້ກະ ມື້ນີ້ເຂົ້າໄປໄຮ່ໄປນາໝົດເດ້ ຢູ່ເຂດນີ້ສ່ວນຫຼາຍເຂົາເຈົ້າເຮັດໄຮ່ເຮັດນາ ສາລະບົດໜ້ອຍໜຶ່ງ ສ່ວນຫຼາຍເລັກນ້ອຍກະຫຼິ້ນແຊວໆ. ສະບາຍດີ ສະບາຍດີເດີ. ໂອ້ ເຂົາເຈົ້າປັດເຂົ້າຕອນເຊົ້າ ປະມານ 8 ໂມງ ເພາະວ່າເຂດນີ້ເຂົາເຈົ້າຜັດກ່ອນໃຫ້ມັນເປັນໃນ ແລ້ວກະຈັ່ງມາຕຳ. ມາຢູ່ກະຫັ້ນ ຕະວັນເຊ ຕະວັນເຊບໍ? ຕາເຊດົງນາວ. ເພາະວ່າເພິ່ນເປັນໄດ້ແລ້ວ ລາວຊິເອົາ ແລ້ວກະຂໍນຳເພິ່ນ ມີໂຮງສີໝູ່ບ້ານນີ້ກະ ເຂົາເຈົ້າຂໍ ເພາະວ່າ ເອົາ ສະບາຍດີທຸກຄົນເນາະ ສະບາຍດີ. ຄລິບນີ້ກະຈົບລົງແລ້ວທຸກຄົນເອີຍ ກະທີ່ຮັບເບິ່ງຮັບຊົມ ແລ້ວຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ. ເອົາ ຄລິບນີ້ກະສ່ຳນີ້ທຸກຄົນເນາະ ກະຄືຄລິບນີ້ກະດົນໆເທື່ອໜຶ່ງບໍ່ໄດ້ລົງຄລິບ ກະຄລິບນີ້ກະສ່ຳນີ້ແຫຼະທຸກຄົນເນາະ. ຕອນນີ້ກໍຢູ່ໝູ່ບ້ານຊົນນະບົດດອຍປາ ເພາະວ່າດົນໆເທື່ອໜຶ່ງທຸກຄົນນະ ກໍຄືມື້ນີ້ກໍບັນຍາກາດເໝາະສົມສົມຄວນ ປະມານແດດ ເພາະວ່າແດດອັນ 24 ອົງສາ. ພໍດີສົມຄວນໄດ໋. ອັນນີ້ແມ່ນໝູ່ບ້ານ ແລ້ວກະທາງຂອງໝູ່ບ້ານນີ້ກະ ເຂົາເຈົ້າແບ້ ໄກ່ ໝູ ເປັດ ເຂົາເຈົ້າລ້ຽງປະປ່ອຍໄດ໋ ບໍ່ຄືຂອງໝູ່ບ້ານທາງອື່ນ. ແຕ່ທາງນີ້ຄັນຫ່າງໄກສອກຫຼີກກໍຄືວ່າແບບນີ້ເດ້ ເພາະວ່າເຂົາເຈົ້າປ່ອຍແບ້ ຄວາຍ ງົວ ໄກ່ ເຂົາປ່ອຍຕາມດົງປ່າ ຕາມຕາລາງບ້ານຫັ້ນ. ເອົາ ທີ່ຮັບເບິ່ງຮັບຊົມການຊີວິດເປັນຢູ່ຂອງໝູ່ບ້ານນີ້ກະ ເອົາ ສະບາຍດີທຸກຄົນເນາະ ສະບາຍດີ. ຄລິບນີ້ກະຈົບລົງແລ້ວທຸກຄົນເອີຍ ກະທີ່ຮັບເບິ່ງຮັບຊົມ ແລ້ວຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ. ເອົາ ຄລິບນີ້ກະສ່ຳນີ້ທຸກຄົນເນາະ ກະຄືຄລິບນີ້ກະດົນໆເທື່ອໜຶ່ງບໍ່ໄດ້ລົງຄລິບ ກະຄລິບນີ້ກະສ່ຳນີ້ແຫຼະ.